ລົງທຶນກວ່າ 5 ລ້ານໂດລາ ສ້າງໂຮງງານຜະລິດແປ້ງມັນຕົ້ນແຫ່ງໃໝ່ໃນລາວ, ເປົ້າໝາຍສົ່ງອອກ ສປ ຈີນ ແລະ ຫວຽດນາມ. ລາຍງານລ່າສຸດຈາກແຂວງຫຼວງພະບາງ ໄດ້ມີບໍລິສັດຕ່າງປະເທດເຂົ້າມາລົງທຶນກໍ່ຕັ້ງໂຮງງານຜະລິດແປ້ງມັນຕົ້ນທີ່ເມືອງນ້ຳບາກ ແຂວງຫຼວງພະບາງ, ໂດຍມີເປົ້າໝາຍໃນການສົ່ງອອກເປັນຫຼັກ. ໄປຕິດຕາມລາຍລະອຽດໃນຂ່າວນີ້ນຳກັນ. ໃນວັນທີ 3 ພຶດສະພາທີ່ຜ່ານມານີ້ ໄດ້ມີພິທີເປີດໂຮງງານຜະລິດແປ້ງມັນຕົ້ນແຫ່ງໃໝ່ຂອງບໍລິສັດ MTP ທີ່ບ້ານໂພນສະອາດ ເມືອງນ້ຳບາກ ແຂວງຫຼວງພະບາງ. ພິທີເປີດຄັ້ງນີ້ມີທ່ານນາງ ສິລິພອນ ສຸພັນທອງ ຮອງເຈົ້າແຂວງຫຼວງພະບາງ ແລະ ທ່ານ ຫງວຽນ ວັນຟອງ ປະທານບໍລິສັດ MTP ຈຳກັດ ເຂົ້າຮ່ວມເປີດງານ ແລະ ເປີດເຜີຍຂໍ້ມູນສຳຄັນຂອງໂຄງການ. ທ່ານ ຫງວຽນ ວັນຟອງ ໃຫ້ຮູ້ວ່າ ໂຮງງານຜະລິດແປ້ງມັນຕົ້ນຂອງບໍລິສັດ MTP ເປັນບໍລິສັດໜຶ່ງທີ່ຂຶ້ນກັບກຸ່ມບໍລິສັດການຄ້າການລົງທຶນ ທັງແດັດ ຈຳກັດ, ມີສຳນັກງານຕັ້ງຢູ່ເຂດລຽນຮຽນ ເມືອງຟຸກທໍ ນະຄອນຫຼວງຮ່າໂນ້ຍ ສສ ຫວຽດນາມ, ໄດ້ລົງທຶນສ້າງຕັ້ງໂຮງງານຜະລິດແປ້ງມັນຕົ້ນ ຢູ່ບ້ານໂພນສະອາດ ເມືອງນ້ຳບາກ ແຂວງຫຼວງພະບາງ ສປປ ລາວ ໃນເນື້ອທີ່ກວ່າ 10 ເຮັກຕາ ດ້ວຍມູນຄ່າການລົງທຶນກວ່າ 5.5 ລ້ານໂດລາ, ໂດຍໄດ້ຮັບອະນຸຍາດຕັ້ງແຕ່ວັນທີ 12 ພະຈິກ 2024 ທີ່ຜ່ານມານີ້, ສາມາດຜະລິດແປ້ງມັນຕົ້ນໄດ້ 80 ຫາ 100 ໂຕນຕໍ່ວັນ, ໂດຍນຳໃຊ້ແຮງງານທ້ອງຖິ່ນ 80 ເປີເຊັນ ແລະ ແຮງງານຈາກຫວຽດນາມອີກ 20 ເປີເຊັນ. ໃນດ້ານວັດຖຸດິບ, ໂຮງງານຈະຮັບຊື້ມັນຕົ້ນຈາກປະຊາຊົນໃນເມືອງນ້ຳບາກ, ເມືອງງອຍ, ເມືອງໂພນທອງ ແລະ ເມືອງປາກອູ. ຕະຫຼາດຫຼັກໃນການສົ່ງອອກຄື ສປ ຈີນ, ຫວຽດນາມ ແລະ ການຈຳໜ່າຍພາຍໃນປະເທດລາວ. ນອກຈາກນີ້, ທາງບໍລິສັດ MTP ບອກວ່າຈະໄດ້ກໍ່ສ້າງບໍ່ບຳບັດນ້ຳເສຍຂະໜາດ 65,000 ແມັດກ້ອນ, ພ້ອມທັງສ້າງຂົວຂ້າມລຳຫ້ວຍນ້ຳຄານ ຄວາມຍາວ 15 ແມັດ, ກວ້າງ 6 ແມັດ ເພື່ອອຳນວຍຄວາມສະດວກໃນການສັນຈອນ ແລະ ຂົນສົ່ງສິນຄ້າ. ການສ້າງໂຮງງານໃນຄັ້ງນີ້ອາດຊ່ວຍໃຫ້ເກີດການຈ້າງງານໃນພື້ນທີ່ ແລະ ເພີ່ມໂອກາດໃນການຂາຍຜົນຜະລິດຂອງປະຊາຊົນລາວ, ແຕ່ທັງນີ້ກໍຕ້ອງຕິດຕາມຜົນກະທົບດ້ານອື່ນໆຢ່າງຕໍ່ເນື່ອງ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.